ກ່ອນນ້ອງໆໄດ້ເຮັດອັນເກັບຂົ້ວ ມຊ ໄດ້ຍິນບໍ່ອາຈານ? ໄດ້ຍິນ. ໂດຍ ແຕ່ກ່ອນພວກນ້ອງໄດ້ຂົ້ວ ມຊ ແລ້ວ ອາຈານສົມພອນເພິ່ນບອກໃຫ້ເກັບແຕ່ສະເພາະຄະນະເຮົາ ແລະ ລະບົບມີການເກັບຂໍ້ມູນອອກເປັນສອງຄະນະ ສອງຂະແໜງ ຄືພາກວິຊາ ແລະກະພະແນກພື້ນຖານ ໂດຍການເປັນພາກວິຊາ ຄືມັນຈະມີພາກວິຊາວິສະວະກຳສາດ, ວິສະວະກຳຄອມພິວເຕີ ແລ້ວກະ ແລະ ອື່ນໆເນາະ. ສ່ວນຂະແໜງກໍຄືເປັນຂະແໜງພື້ນຖານ ຄືວິຊາເລກ ມີຫຍັງແຫຼະ ອາຈານຕາມເພິ່ນແນະນຳມາ. ແລ້ວພວກນ້ອງໄດ້ເກັບຂໍ້ມູນທີ່ໄດ້ຈາກການນຳເອກະສານຊີວະປະຫວັດພະນັກງານລັດຖະກອນຂອງອາຈານສົມພອນເພິ່ນມອບໃຫ້ມາເປັນສີ່ຫ້າສະບັບ ໄດ້ມາແຈກແຍກ ແລ້ວກະໄຕ່ຕອງເບິ່ງ ແລ້ວກະວິເຄາະຂໍ້ມູນ ອອກແບບລະບົບ ເພື່ອເຮັດໃນການເກັບຂໍ້ມູນຄູອາຈານພາຍໃນພາກເຮົາ ເທົ່ານັ້ນ. ມາທົດລອງໂປຣແກຣມເລີຍອາຈານ. ເນາະ ນີ້ກະມີແຕ່ລັອກອິນ ຄືດຽວນີ້ພວກນ້ອງເຮັດແຕ່ສະເພາະຢູເຊີທົ່ວໄປໄດ້ ຄືໃຜສາມາດເຂົ້າໄປແລ້ວກະລັອກອິນຂໍ້ມູນເຂົ້າໄປຈະເຫັນເບິດທຸກຢ່າງອາຈານ ຂໍ້ມູນພະນັກງານ ຂໍ້ມູນພະນັກງານ ຍົກຕົວຢ່າງ ພາກວິຊາ ແລ້ວກະເລືອກເນາະ ຕົວນີ້ຍັງບໍ່ໄດ້ເພີ່ມຂໍ້ມູນ. ອັນນີ້ຍົກຕົວຢ່າງການເພີ່ມຂໍ້ມູນຂອງຄູອາຈານພາຍໃນພາກເນາະອາຈານ ມັນຈະມີເລືອກພາກວິຊາ ແລ້ວກະຊື່ພາສາລາວ, ຊື່ພາສາອັງກິດ, ຊື່ຫຼິ້ນ ຕາມຊີວະປະຫວັດຂອງອາຈານສົມພອນເພິ່ນເອົາໃຫ້ມານີ້ ແລ້ວມີເບີໂທ ປະເພດນີ້ແຫຼະ. ແລ້ວໂຕສ່ວນນີ້ກໍມີບອກສະຖານະໂສດ ຂອງເປັນສ່ວນຕົວ ໂສດ ເປັນໝ້າຍ ເປັນຮ້າງ ຕຳແໜ່ງ ສາດສະດາຈານ, ຮອງສາດສະດາຈານ, ຜູ້ຊ່ວຍອາຈານ, ຫົວໜ້າພາກ ແລ້ວກໍຮອງຫົວໜ້າພາກ ມີພາກວິຊາ. ດຽວນີ້ນ້ອງໄດ້ອິນເສີດແຕ່ພາກວິຊາເຮົາລົງໄປ ແລ້ວກໍສະຖານະ ຄືຜູ້ອາສາ ເປັນລັດຖະກອນ ບຳນານ ແລະ ບຳເໜັດ ມີລະດັບການສຶກສາ ແລ້ວກະເງິນເດືອນ. ເງິນເດືອນນີ້ ນ້ອງໄດ້ໄປຫາອາຈານສຸກສະຫວັນ ເພິ່ນຊິຮັບຕໍ່ໄປແນະນຳ ລຸ້ນເກົ່າແມ່ນຈະໃຫ້ແບ່ງອອກເປັນຂັ້ນ ມີແຕ່ໃຫ້ລຸ້ນເກົ່າເຂົາເຈົ້າໄປອັນແປງເທເບິ້ນ ແລ້ວກະປັບປຸງຂໍ້ມູນໃໝ່ອາຈານ. ໄດ້ບໍ່ອາຈານແບບນີ້? ເພາະວ່າໂຕເງິນເດືອນນີ້ກະ ບໍ່ເປັນຫຍັງ ນຳສະເໜີອັນທີ່ເຮົາເຮັດມາກ່ອນເນາະ. ໂດຍ ໂດຍ ອັນທີ່ວ່າ ບັນຫາເພິ່ນມີແນະນຳມາແນວໃດ ດຽວເຮົາກໍບອກ ເພິ່ນແນະນຳມາເຮັດອັນນີ້ ແລ້ວອັນນັ້ນຄື ແລ້ວເພິ່ນຈະ ລຸ້ນເກົ່າຈະພິຈາລະນາເອງເນາະ ເອົາໄປເສີບເພິ່ນ. ຄືແນະນຳມັນຟອມໄປແລ້ວ ບັດນີ້ຊິເພີ່ມຂໍ້ມູນ ລອງເພີ່ມຂໍ້ມູນເຂົ້າໃສ່ອາຈານ. ສົມມຸດເລືອກພາກວິຊາເນາະ ແລ້ວກໍໃສ່ຊື່ ຍົກຕົວຢ່າງ ຊື່ MNN ຊະ ອາຈານ ຍົກຕົວຢ່າງເດີ. ມັນເປັນພາສາລາວຊະ 20 ກ ມິສເຕີ K ຊື່ຫຼິ້ນ KK ເບີໂທລະສັບ ເພດ ສັນຊາດລາວ ສັນຊາດລາວ ລາວໜຶ່ງ ເປັນເດືອນປີເກີດເນາະ. ນເດືອນທີ່ເກີດເປັນພາສາລາວ ຊື່ຄົນເດືອນທີ່ເກີດເປັນພາສາລາວ ແມ່ນເອົາມາແຕ່ຊີວະປະຫວັດຂອງການເຂົ້າລັດຖະກອນ. ຕົວຢ່າງ ວັນທີ 10 ລົງໄປ ບ້ານປັດຈຸບັນ ເມືອງ ແຂວງ ບ້ານເກີດ ແລ້ວກະບ້ານຢູ່ປັດຈຸບັນ ໄຂ່ ເມືອງ ຂໍໄຂ່ ແຂວງ ຂໍໄຂ່ ເລກເຮືອນ ເລກທີ່ເທົ່າໃດ ໃສ່ໄປ ແລ້ວກະເບີໂທລະສັບ ໃສ່ໄປ ສະຖານະເປັນໂສດ ຕຳແໜ່ງເປັນຮອງ ເປັນຜູ້ຊ່ວຍອາຈານ ຢູ່ພາກໃດ ແລ້ວກະເປັນຄູລັດຖະກອນ ຫຼື ຄູອາສາ ລະດັບການສຶກສາໃສ່ປະລິນຍາຕີ ເງິນເດືອນໃສ່ປະມານນີ້. ປັດຈຸບັນແມ່ນການເຄື່ອນໄຫວປັດຈຸບັນຈະມີຢູ່ໃນອັນນີ້ ຄືສອນຢູ່ ແລ້ວກົດບັນທຶກ ກົດບັນທຶກແລ້ວມັນຈະກັບມາໜ້າເກົ່າອາຈານ ໜ້ານີ້. ແລ້ວເວລາຈະມີຄົ້ນຫາໂດຍພາບ ແລ້ວກະມັນຈະຂຶ້ນໃຫ້ເລີຍ. ຈະມີຂໍ້ມູນເພີ່ມເຕີມ ຄືມີການຮຽນ, ການເຮັດວຽກ, ອົງການຈັດຕັ້ງ, ຄອບຄົວ, ລາຍລະອຽດຕ່າງໆ. ໂຕນີ້ຕ້ອງໄດ້ມາແກ້ໄຂຢູ່ພາກສ່ວນນີ້ຕ່າງຫາກອາຈານ. ຄືເພີ່ມການຮຽນຕັ້ງແຕ່ປີໃດຫາປີໃດ, ປີໃດຫາປີໃດແມ່ນເຮົາຈະເພີ່ມຕ່າງຫາກ. ສະຖານທີ່ຮຽນ ຮຽນຢູ່ ມສ ວຽງຈັນ. ລະດັບ ມ.ຕົ້ນ ມ.ປາຍ ຮຽນຕອນປາຍ ວັນທີນີ້ຫາວັນທີນີ້. ຈະເພີ່ມຂໍ້ມູນໂຕນີ້ຕ່າງຫາກອາຈານ. ແລ້ວ ແລ້ວການເຮັດວຽກນີ້ກໍບໍ່ຕ່າງ ມັນກໍຄ້າຍໆດຽວກັນກັບ ຄ້າຍດຽວກັນກັບການຮຽນ ການເຮັດວຽກ. ແລ້ວກະອົງການຈັດຕັ້ງຄືກັນອາຈານ ວັນທີເຂົ້າວັນທີ 10 ເນາະ ເປັນພາສາລາວ ແລ້ວກະອົງການຈັດຕັ້ງໃດມີພັກສຳຮອງ, ພັກສົມບູນ, ກຳມະບານ, ແມ່ຍິງ, ຊາວໜຸ່ມ, ລັດຖະກອນຝຶກຫັດ, ລັດຖະກອນຝຶກສົມບູນ ແລ້ວກະໜ້າທີ່ຮັບຜິດຊອບ. ໂຕນີ້ນ້ອງອີງຕາມເອກະສານທີ່ເພິ່ນໃຫ້ມາ ມີສອງສາມເອກະສານທີ່ເຂົ້າລັດຖະກອນ ແລ້ວກະເອົາມາປຽບທຽບກັນເບິ່ງວ່າໂຕໃດຄວນມີ ໂຕໃດບໍ່ຄວນມີ ແລ້ວນ້ອງກໍ ໂຕໃດບໍ່ຈຳເປັນນ້ອງກໍຕິກໄວ້ ໂຕໃດບໍ່ຈຳເປັນນ້ອງກໍເອົາອອກເນາະ. ແລ້ວກະອັນນີ້ຄອບຄົວ ຄືສະຖານະໂສດ ຈະບອກແຕ່ພໍ່ແມ່ ຊື່ພໍ່ຊື່ແມ່ ແລ້ວກະມີອ້າຍນ້ອງຈັກຄົນເນາະ. ສົມມຸດວ່າຊື່ພໍ່ ພໍ່ ເບີໂທ ເດືອນປີເກີດ ຢູ່ໃນບ້ານ ກ ເມືອງ ກ ແຂວງ ກ ອາຊີບ ກ ສະຖານທີ່ເຮັດວຽກ ກ ເນາະ. ຊື່ແມ່ນາງ ກ ເບີໂທ ວັນເດືອນປີເກີດ ປັດຈຸບັນ ກ ເມືອງ ກ ແຂວງ ກ ອາຊີບ ກ ແລະ ສະຖານທີ່ເຮັດວຽກ ກ. ແລະ ສິ່ງສຳຄັນຄືການມີລູກຂອງສອງຜົວເມຍນີ້ກໍຄື ຖ້າມີຜູ້ດຽວກໍຄືມີຜູ້ທີ່ເຂົ້າລັດຖະກອນນັ້ນ ຄືເປັນຄູອາຈານສອນປັດຈຸບັນນີ້ ມັນຈະບໍ່ຂຶ້ນບອກວ່າຈະມີໃຫ້ອິນເສີດອ້າຍ ມີອ້າຍຜູ້ໃດແດ່ ມີນ້ອງຜູ້ໃດຊື່ຫຍັງ ມີອ້າຍຊື່ຫຍັງ ມີນ້ອງຊື່ຫຍັງ. ກໍລະນີວ່ານ້ອງວ່າມີລູກສອງຄົນເນາະ ມັນຈະມີໃຫ້ເພີ່ມຂໍ້ມູນລູກຄົນທີສອງ ຄືວ່າເປັນອ້າຍຫຼືເປັນນ້ອງເນາະ. ນີ້ ແກ້ໄຂໄດ້ ສົມມຸດວ່າມີຜູ້ດຽວເນາະ ມີຜູ້ດຽວ ແກ້ໄຂໃໝ່ເບິ່ງ ມີຜູ້ດຽວ ຍິງບໍ່ໄດ້ ອີດິດ ອໍ ອັນນີ້ອີດິດບໍ່ໄດ້ເລີຍອາຈານ ດຽວຈະໄປແກ້ໄຂໃໝ່. ສົມມຸດວ່າມີສອງຄົນເນາະອາຈານ ແລ້ວມັນໃຫ້ເພີ່ມຊື່ ຄືສົມມຸດວ່າເປັນອ້າຍເນາະ ຈະມີ ເອົາມີອ້າຍຜູ້ໜຶ່ງ ຄືເອົາຂໍເບີໂທ ເອົາຂໍເບີໂທ ກັບວັນເດືອນປີເກີດ ຈຳນວນ ກໍ ເມືອງ ກໍ ແຂວງ ກໍ ອາຊີບ ກໍ ສະຖານທີ່ເຮັດວຽກ ກໍ ໃຜສຳພັນ ຄືເປັນອ້າຍບໍ ມີແຕ່ສ່ຳນີ້ເດີອາຈານ. ສຳລັບການເພີ່ມຄອບຄົວຈະແຕກຕ່າງຈາກການເພີ່ມການຮຽນ, ການເຮັດວຽກ ແລ້ວກະອົງການຈັດຕັ້ງ. ແລ້ວກະອີກ ລາຍລະອຽດເນາະ ຈະມີບອກວ່າ ຈະເປັນການລາຍງານຕົວໜຶ່ງ ຄືຈະບອກປະຫວັດການຮຽນການສອນ, ສະຖານທີ່ເຮັດວຽກ, ທີ່ຢູ່ປັດຈຸບັນ, ສາຍສຳພັນມີອ້າຍນ້ອງເທົ່າໃດ ແລະ ສາມາດປິ່ນຂໍ້ມູນຕົວນີ້ໄດ້ອາຈານ. ສາມາດປິ່ນໄດ້ ປະມານນີ້ອາຈານ. ກໍລະນີການແກ້ໄຂນະອາຈານ ການແກ້ໄຂຄືມີສອງກໍລະນີ ໜຶ່ງ ເຮົາແກ້ໄຂຂໍ້ມູນວ່າເຮົາຮູ້ວ່າໂສດມາແຕ່ງງານເນາະ ມັນສາມາດໄປເພີ່ມຂໍ້ມູນເມຍຂອງລາວອັນໃດອີກ. ການແກ້ໄຂກໍຄືມາອີດິດຢູ່ທີ່ຄອບຄົວອີກບາດໜຶ່ງ ຄອບຄົວ ເມື່ອກີ້ນ້ອງ ເມື່ອກີ້ສະຖານະໂສດເນາະ ສະຖານະຕົວນີ້ເປັນໂສດ ມັນກໍເລີຍບໍ່ມີເທັກບລັອກຕົວນີ້ຂຶ້ນມານີ້ ແລ້ວນ້ອງມາປ່ຽນມາເປັນວ່າລາວແຕ່ງງານແລ້ວ ຈະມີຊື່ເມຍຂອງລາວ ຄືນາງ ຂໍໄຂ່ ເບີໂທ ວັນເດືອນປີເກີດຂອງເມຍ ວັນຢູ່ປັດຈຸບັນ ຂໍ ເມືອງ ຂໍ ແຂວງ ຂໍ ອາຊີບ ສະຖານທີ່ເຮັດວຽກ ແລ້ວກໍມີລູກຈັກຄົນ ລູກໜຶ່ງຄົນ ລູກໜຶ່ງຄົນ ຕົວນີ້ແຕ່ງງານແລ້ວ ຕົວນີ້ເມຍຂອງລາວນີ້ໃສ່ແຕ່ງງານແລ້ວ ເພາະນ້ອງມັນຈະໄປອີດິດກັບຕົວໜຶ່ງ ເວລາບາງຄົນຢ່າຮ້າງກັນ ຫຼືວ່າອັນໃດ ຫຼືວ່າເປັນໝ້າຍເປັນຫຍັງຫັ້ນນະອາຈານ ເພາະວ່າເພິ່ນໃຫ້ແນະນຳມາແບບນັ້ນ ກໍເພີ່ມຂໍ້ມູນເຂົ້າໄປ. ສົມມຸດມີລູກ ກໍລະນີມີລູກໜຶ່ງຄົນ ຈະມີເພີ່ມຂໍ້ມູນລູກເຂົ້າໄປ ມີຂໍ້ມູນລູກເຂົ້າໄປຄື ທ້າວ ກໍ ເບີໂທ ກັບເດືອນປີເກີດ ວັນຢູ່ປັດຈຸບັນ ເມືອງ ແຂວງ ອາຊີບນັກສຶກສາ ຫຼືວ່າສະຖານທີ່ເຮັດວຽກ ເປັນລູກກົກ ເພີ່ມຂໍ້ມູນ. ໂຕຄວາມສຳພັນຈະມີການຊັບຊ້ອນຢ່າງໜຶ່ງອາຈານ ກໍຄືເພີ່ມຂໍ້ມູນພໍ່ແມ່ ພໍ່ແມ່ມີອ້າຍເອື້ອຍນ້ອງ ແລ້ວກໍມີເມຍ ແລ້ວກໍມີລູກ ເບິດປະມານນີ້ອາຈານ ສຳລັບຂໍ້ມູນອັນນີ້ ແລ້ວກໍມີສາມາດປິ່ນເປັນການລາຍງານນີ້ ມີແຕ່ລາຍງານເປັນພາກເລີຍອາຈານ ຕ້ອງສະເລັກຕາມພາກ ຕ້ອງສະເລັກຕາມສະເພາະພາກທີ່ ພາກວິສະວະກຳຄອມພິວເຕີ ແລ້ວກໍທີ່ມີອາຈານສອນຢູ່ໃນປັດຈຸບັນ ລອງສະເລັກຕາມນີ້. ແລ້ວປະຫວັດ ປະຫວັດນີ້ຄືປະຫວັດ ວັດຄົນທີ່ເອົາສະເພາະຄິວຣີ ເອົາສະເພາະຂໍ້ມູນອາຈານຜູ້ທີ່ບຳນານ ຫຼືວ່າບຳເໜັດ ສອງຢ່າງ. ຄືຍົກຕົວຢ່າງ ອາຈານຄັນທະນູກັບອາຈານມຸນທາເນາະ ເພິ່ນບຳນານໄປແລ້ວ ກໍມັນຈະປິ່ນເປັນສະເພາະທີ່ຄິວຣີມາ ເປັນນາມສະກຸນ. ແລ້ວອັນນີ້ເປັນການຈັດຕັ້ງຂໍ້ມູນຕ່າງໆ ຄືເລື່ອງຂໍ້ມູນຄວາມສຳພັນ, ຂໍ້ມູນຕຳແໜ່ງ, ສະຖານະ, ລະດັບການສຶກສາ, ເພີ່ມໄດ້ລົບໄດ້ອາຈານທຸກຢ່າງ, ພາກວິຊາ ກະອົງການຈັດຕັ້ງ ຈະມີປະມານນີ້ອາຈານ. ໝົດສ່ຳນີ້ອາຈານ. ຮັລໂຫຼ ຮັລໂຫຼ ອາຈານ. ປິດສຽງ. ໂດຍ ມີຄວາມຄິດເຫັນຈັ່ງໃດອາຈານ? ອ້າວ ດຣ. ຄຳເພັດໄປໃສລະ? ລາວປິດສຽງ. ຢູ່ນີ້ລະ ຢູ່ນີ້ລະອາຈານ. ວ່າ ອາຈານຄຳເພັດກ່ອນບໍ່ ຫຼືອາຈານເວົ້າໜ້ອຍໜຶ່ງ? ໂດຍ ອາຈານເນາະ ຄືເທົ່າທີ່ພຣີເຊັນມາເນາະ ໂອເຄແຫຼະ ແຕ່ວ່າອາຈານວ່າເນາະ ເພື່ອຊິໃຫ້ມີການພັດທະນາຕໍ່ ເພາະລະບົບນີ້ພວກເຮົາຕ້ອງມີການພັດທະນາຕໍ່ເນາະ ລະບົບເກັບຂໍ້ມູນພະນັກງານລະວ່າຕົວນີ້ນະ. ໂດຍ ຄືຄວາມຈິງແລ້ວອາຈານຢາກໃຫ້ຕົວແມັກຫັ້ນນະ ໂດຍ ເອົາສະຫຼຸບໃຫ້ອ້າຍນ້ອງຜູ້ທີ່ຈະເຮັດຕໍ່ຫັ້ນເບິ່ງວ່າ ອັນ requirement ຂອງເຮົາທີ່ເຮົາຕັ້ງໄວ້ທຳອິດມັນມີຫຍັງແດ່ເນາະ ແລ້ວເຮົາເຮັດຕົວໃດແດ່ສົມບູນ 100% ຕົວໃດແດ່ມັນສົມບູນທີ່ວ່າຍັງຕ້ອງແກ້ໄຂ ຫຼືວ່າຕົວໃດມັນຍັງຄ້າງຄານະເນາະ ເພາະວ່າ ໂດຍ ອັນພວກລຸ້ນນ້ອງຕ້ອງໄດ້ໄປເຮັດຕໍ່ເນາະ ແຕ່ວ່າອາດຈະບໍ່ແມ່ນມື້ນີ້ກໍໄດ້ ອາດຈະເປັນມື້ຕໍ່ໆໄປເນາະ ທີ່ຈະເອົາຊອບແວນີ້ໄປເຮັດຕໍ່ເນາະ ແລ້ວກະທັງນີ້ທັງນັ້ນກະຄືໄດ້ລົມກັບຄຳເພັດແຕ່ຕົ້ນນັ້ນແຫຼະວ່າ ເຮົາຕ້ອງເບິ່ງຄືນທີ່ທູນຫັ້ນແຫຼະເນາະ ເຄື່ອງມືຫັ້ນເນາະ ວ່າມັນຄວນຈະປັບໃໝ່ບໍ່ ຫຼືວ່າໃຊ້ງານຕໍ່ໄດ້ເລີຍ ອີ່ຫຍັງຕ່າງເນາະ ຄັນມັນເປັນໃນການໃຊ້ງານຕໍ່ໄດ້ ເຮົາກໍເອົາພັດທະນາຕໍ່ເນາະ ອາຈານວ່າ ເພາະວ່າຕົວນີ້ມັນຕົງເນາະ ມັນບໍ່ຄືໂຕລະບົບບາງແລ້ວນີ້ ລະບົບບາງແລ້ວມັນໃກ້ຄຽງເນາະ ມັນກໍຄືຢູ່ ແຕ່ວ່າຕົວນີ້ມັນເປັນລະບົບຕົງໆທີ່ຕ້ອງໄດ້ພັດທະນາຕໍ່ນະ ອາຈານກໍເລີຍຢາກໃຫ້ເຮົາໄປສະຫຼຸບຜູ້ອ້າຍນ້ອງຜູ້ທີ່ຈະພັດທະນາຕໍ່ເບິ່ງວ່າ ຕົວໃດດຽວມັນແລ້ວ 100% ທີ່ມັນໃຊ້ງານໄດ້ຈິງແລ້ວ ຕົວໃດມັນຍັງຄ້າງຄາຈັກເປີເຊັນ ມັນຕິດຢູ່ບ່ອນໃດ ແລ້ວກໍອັນໃດຍັງບໍ່ທັນໄດ້ ມັນຍັງ ໂດຍ ຕື່ມ ແລ້ວກໍເນາະ ອາຈານວ່ານະ ຄຳເພັດ. ເຈົ້າ ອັນ ຂໍ ກໍດີອາຈານ ນັ້ນກໍດີ. ຖ້າເປັນໄດ້ຂໍນັດ ອັນ ລົມຕໍ່ໜ້າເລີຍໄດ້ບໍ່ ກັບລຸ້ນເກົ່າຢູ່ໂຮງຮຽນໄດ້ບໍ່ອາຈານ? ເພາະວ່າມັນຕ້ອງແນະນຳ ຢູ່ ມາລົມໄດ້ ມານັ່ງລົມກັນໄດ້ ບໍ່ເປັນຫຍັງ. ໂອ້ ໂດຍ ເອົາ ຫຼືຈະນັ່ງລົມ ຫຼືຈະລົມແນວໃດ ເພິ່ນ ຄັນນັ່ງລົມກໍຕ້ອງຫ່າງໆກັນໃຫ້ຖືກຕາມລະບຽບເພິ່ນ. ໂດຍ ເພາະວ່າມັນຕ້ອງໄດ້ແນະນຳ ຄືປຶກສາກັບອາຈານສຸກສະຫວັນ ເພາະວ່າເພິ່ນຊິມາຮັບຜິດຊອບຕໍ່ລຸ້ນ ນຳລຸ້ນເກົ່ານະ ມາແນະນຳພວກລຸ້ນເກົ່າ ລົມກັບລາວມື້ວານນີ້ ລາວວ່າຕ້ອງໄດ້ແບ່ງເປັນສອງພາກ ສອງສ່ວນເນາະ ຄືສ່ວນທີ່ເປັນແອດມິນ ກັບສ່ວນທີ່ເປັນຢູເຊີໃຊ້ ເພາະວ່າຢູເຊີໃຊ້ຕ້ອງໄດ້ແບ່ງໃຫ້ທຸກພາກເຂົ້າໄປເພີ່ມຂໍ້ມູນຂອງຕົວເອງຢູ່ໃນລະບົບ. ແຕ່ຂໍ້ມູນບາງສ່ວນສາມາດຕ້ອງໄດ້ແກ້ໄຂອີກ. ໂຫຼ ອາຈານ ໄດ້ຍິນບໍ່? ໄດ້ຍິນບໍ່ອາຈານ? ສຽງ ຮັລໂຫຼ ສຽງເພງນີ້ ເຮົາຢູ່ໃສນີ້? ເຮົາຢູ່ຮ້ານອາຫານບໍ່ ຫຼືຢູ່ອັນນັ້ນໃດ? ໂດຍ ໂດຍ ດຽວເອົາອອກ. ໂອເຄ ດຽວອາຈານຖາມກ່ອນ ຕອນນີ້ລາຍງານຕ່າງໆ ມັນລາຍງານຫຍັງໄດ້ແດ່ນີ້? ລາຍງານໄດ້ສະເພາະອາຈານທີ່ເຮັດວຽກຢູ່ພາກ ແລ້ວກະລາຍງານສະເພາະອາຈານທີ່ບຳນານ ສະເພາະພາກໃຜ ຄືພາກເຮົາກໍບຳນານຈັກຄົນ ກໍສາມາດລາຍງານໄດ້. ແລ້ວກໍສອນຈັກຄົນ. ໂດຍ ຄືຍົກຕົວຢ່າງ ພາກເຮົາເນາະ ພາກນ້ອງອິນເສີດແຕ່ພາກດຽວ ນີ້ເນາະ ລາຍງານຕົວນີ້ ນ້ອງຈູລີ ໄປທາງນີ້. ມີແຕ່ໂຕນີ້ອາຈານ ສົມມຸດອາຈານມີອາຈານຜູ້ດຽວ ຜູ້ນັ້ນປີເກີດ ເບີໂທ ບ້ານ ເມືອງ ແຂວງ ຄົນນີ້ ສະເພາະອາຈານທີ່ສອນຢູ່ເດ້ອາຈານ ໂຕນີ້ເນາະ ແລ້ວກະມີລາຍງານອາຈານທີ່ບຳນານ ຄືນ້ອງ ກັບປິ່ນໂຕນີ້ ນີ້ເປັນອາຈານທີ່ບຳນານ. ມີສອງລາຍງານອາຈານ. ທີ່ຈິງນ້ອງຈົດໄວ້ ອັນນີ້ມີສອງລາຍງານບໍ? ໂດຍ ທີ່ຈິງຈະມີສີ່ຫ້າລາຍງານນະອາຈານ ແຕ່ບໍ່ທັນໄດ້ເຮັດ. ຄືລາຍງານອາຈານປະຈຳພາກເປັນຜູ້ຍິງ ຫຼືວ່າຜູ້ຊາຍ, ລາຍງານອາຈານລວມທັງໝົດ ແລ້ວກະອາຈານທີ່ບຳນານ ຕາມອາຈານສົມພອນເພິ່ນແນະນຳຫັ້ນນະ. ລາຍງານພວກ ມັນມີລາຍງານລວມຄະນະເລີຍອາຈານ, ລວມຄະນະ ລວມພາກ ລວມພະແນກ ເພດຍິງເພດຊາຍ ອັນນັ້ນ ໄດ້ຍິນບໍ່ອາຈານ? ໂອເຄ ໂອເຄ ໄດ້ຍິນຢູ່. ໂດຍ ແຕ່ວ່າສຽງຢາກລົບກວນຫຼາຍໜ້ອຍໜຶ່ງ. ໂດຍ ມີແຕ່ວ່າເລື່ອງໃຫ້ເພີ່ມອັນໃດເຂົ້າໄປ ນ້ອງຊິເຮັດເປັນເອກະສານທີ່ແນ່ຊັດໃຫ້ລຸ້ນເກົ່າ ແລ້ວກະຊິແນະນຳພວກເຂົາເຈົ້າອີກບາດໜຶ່ງ. ກະດຽວໃນນີ້ເນາະ ດຽວໃຫ້ທາງທີມງານຫັ້ນໄປສະຫຼຸບມາເບິ່ງເນາະວ່າ ອັນທີ່ເຮົາເຮັດຫັ້ນນະ ຄືອາຈານທ່ານແນະນຳມື້ກີ້ນີ້ແຫຼະເນາະ ວ່າອັນທີ່ເຮົາຈະຕ້ອງເຮັດທັງໝົດມັນແມ່ນຫຍັງແດ່ ຕາມ requirement ຫັ້ນເນາະ. ໂດຍ ແລ້ວກະອັນທີ່ເຮົາເຮັດໄດ້ສຳເລັດສົມບູນແລ້ວ ມັນມີຫຍັງແດ່ ແລະ ອັນໃດທີ່ຍັງຄ້າງຄາ ຫຼືວ່າອັນໃດທີ່ເຮັດມາແລ້ວ ແລ້ວເພິ່ນແນະນຳວ່າ ຕ້ອງປ່ຽນເປັນແນວນັ້ນແນວນີ້ ຕົວຢ່າງນະເນາະ. ໂດຍ ກະໃຫ້ລອງລິດອອກມາເບິ່ງເນາະ ແລ້ວຫຼັງຈາກນັ້ນ ອາຈານອາດຈະມີການນັດກຸ່ມເຮົານີ້ກັບກຸ່ມລຸ້ນນ້ອງເນາະ ຕ່າງຫາກອີກເທື່ອໜຶ່ງລະກັນ. ໂດຍ ອີກເທື່ອໜຶ່ງ ເພາະວ່າຕ້ອງໄດ້ແນະນຳເຂົາເຈົ້າໃຫ້ລະອຽດກວ່ານີ້ ໃຫ້ເປັນຕົວຈິງຊະ ເຂົາເຈົ້າຈຶ່ງຊິເຂົ້າໃຈງ່າຍກວ່ານີ້. ເພາະວ່າຕາມອາຈານສຸກສະຫວັນເພິ່ນບອກແນະນຳມາ ກໍມັນຊິໄດ້ຮັບຜິດຊອບຕໍ່ ແລ້ວກໍຕ້ອງໄດ້ເຮັດລາຍງານເພີ່ມຕື່ມ ຄືມັນມີແຕ່ລາຍງານດຽວ ແລ້ວກໍແຍກເປັນແອັດມິນ ແລ້ວກໍແຍກເປັນຢູເຊີທີ່ເຂົ້າມາໃຊ້ ຄືຢູເຊີທີ່ຢູ່ພາກໃດເຂົ້າມາໃຊ້ຫັ້ນນະອາຈານ. ເຈົ້າ. ໂດຍ ແລ້ວກະມັນກໍຕົວເຟຣມເວີກມັນກໍມີແຕ່ PHP Bootstrap ທົ່ວໄປ ບໍ່ໄດ້ເອົາຫຍັງເຂົ້າມາເສີມ. ອັນນີ້ຄືເຮົາຂຽນໂຄດກໍຄືຂຽນ PHP ທັງໝົດແມ່ນບໍ່? ໂດຍ ກໍ Bootstrap ມາຊ່ວຍ. ອັນນີ້ມັນຊ່ວຍເນາະ. ໂດຍ. ແລ້ວກໍແນວທາງສ່ວນຫຼາຍກໍແມ່ນອາຈານສົມພອນເພິ່ນເປັນຜູ້ແນະນຳມາ ຕາມທີ່ເຂົ້າໄປຫາເພິ່ນ. ມັນມີ ເພາະວ່າເພິ່ນເປັນອາຈານທີ່ປຶກສາຫຍັງເດ້ແມ່ນບໍ່? ໂດຍ ກັບອາຈານພອນໄຊ. ແມ່ນແຫຼະ. ມັນມີໂຕນັ້ນນີ້ເດ້ ມີແບບວ່າອາຈານທີ່ສົມມຸດວ່າສອນຢູ່ແລ້ວໄປຮຽນຕໍ່ຕ່າງປະເທດອີກເດ້ ແຕ່ໂຕນີ້ຍັງບໍ່ໄດ້ເຮັດເລີຍ ມັນຄິດວ່າມັນຍາກ ແລ້ວກໍມັນໄດ້ເຮັດຍາກຫຼາຍຊັ້ນ ໄດ້ຄິດໂລຈິກໃໝ່ກ່ອນ. ມີແຕ່ໃຫ້ລຸ້ນເກົ່າເພິ່ນໄປວິເຄາະກັນເບິ່ງໃໝ່. ກໍຕ້ອງໄດ້ໄປເອົາຂໍ້ມູນມາເພີ່ມ. ໂດຍ ຢູ່ໃນນີ້ກໍຕາມວິເຄາະຕາມເອກະສານຊີວະປະຫວັດການເຂົ້າລັດຖະກອນ ແລ້ວກໍຮ່າງຕ່າງໆທີ່ເພິ່ນໃຫ້ມາຫັ້ນແຫຼະ. ເພາະວ່າສອງຊີວະປະຫວັດການເຂົ້າລັດຖະກອນມັນຕ່າງກັນ ມັນເປັນສະບັບເກົ່າກັບສະບັບໃໝ່ນະອາຈານ. ຄືຍົກຕົວຢ່າງເນາະ ລະດັບການສຶກສາກະຄວນຟິກໄວ້ເນາະ ນ້ອງຍັງບໍ່ໄດ້ຟິກ ນ້ອງເປັນ insert ເປັນ table ແລ້ວກະຄືຊິປິດໄວ້ເລີຍກໍໄດ້ ລະດັບການສຶກສາເນາະ ແລ້ວກະຄວາມສຳພັນນີ້ແຫຼະ ຄວາມສຳພັນກໍເອົາຕາມອັນຊີວະປະຫວັດການເຂົ້າລັດຖະກອນ ປະຫວັດຂອງລັດຖະກອນນີ້ມີໂສດ ຢ່າຮ້າງ ຜົວເມຍ ຫຍັງນີ້ແຫຼະ ປະມານນີ້. ຕຳແໜ່ງນີ້ອາດຈະໃຫ້ເພີ່ມອີກບໍ່ ບໍ່ຈື່ເວີຍ ບາງເທື່ອມັນມີຕຳແໜ່ງໃໝ່ອັນໃດອັນໜຶ່ງຂຶ້ນມາ ກໍຊິປະໄວ້. ໂອເຄ ບໍ່ເປັນຫຍັງ ນັ້ນກໍຄືດຽວອາດຈະຕ້ອງໃຫ້ເປັນພາລະໜ້າທີ່ຂອງລຸ້ນເກົ່າເນາະ ທີ່ຈະຕ້ອງໄປສຶກສາມາເພີ່ມເນາະ. ໂດຍ ແຕ່ວ່າຫຼັກໆກໍຄືຈະບົນພື້ນຖານຂອງຂໍ້ມູນທີ່ເຮົາໄດ້ມາແນ່ລະເນາະ ເພາະວ່າຂໍ້ມູນທີ່ເຮົາໄດ້ມານີ້ກໍຄືໂດຍສ່ວນຫຼາຍກໍຈະເປັນຂໍ້ມູນທີ່ເຂົາມີເຂົາໃຊ້ກັນຢູ່ແລ້ວເນາະ. ແຕ່ວ່າອັນໃດທີ່ຈະຕ້ອງໄດ້ເອົາເພີ່ມ ຫຼືວ່າອັນໃດທີ່ມັນບໍ່ມີນີ້ ເຮົາຕ້ອງໄດ້ໄປຖາມເອົາເພີ່ມ ສຳລັບລຸ້ນເກົ່າເນາະ. ເພາະຊັ້ນກໍໃຫ້ສະຫຼຸບໃຫ້ລະກັນເນາະ ສະຫຼຸບໃຫ້ລະກັນ ມີອັນໃດໜ້ອຍ ນ້ອງຈະສະຫຼຸບລະອຽດເລີຍ ຕົວໃດຄວນເພີ່ມ ແລ້ວກໍຕົວໃດຄວນແກ້ໄຂດາຕາເບສ ຄືບາງເທເບິນຕ້ອງໄດ້ແກ້ໄຂ ຄືຍົກຕົວຢ່າງການເພີ່ມຂໍ້ມູນນີ້ເນາະ. ໂອເຄ ປຶກສາອາຈານ. ແລ້ວອັນນີ້ຄິດວ່າມື້ໃດຈັ່ງຊິແລ້ວ ຊິສະຫຼຸບຫຍັງຕ່າງໆໃຫ້ນີ້ ຄາດວ່າ? ວັນພຸດທິດໜ້າໄດ້ບໍ່ອາຈານ? ແລ້ວກໍນັດລຸ້ນເກົ່າ. ວັນພຸດໜ້າເນາະ. ໂດຍ. ໂອເຄ ໜ້າຈະໄດ້ ດຽວກໍລຸ້ນເກົ່າເຮົາກໍເລີ່ມສຶກສາຂໍ້ມູນໄປກ່ອນ. ໂດຍ ຕອນແລງຄືເກົ່າ. ວັນພຸດເນາະ. ກັອບປີ້ໄຟລ໌ດາຕາເບສ ແລ້ວກະອັນນັ້ນໃຫ້ເລີຍ ໃຫ້ອັນລຸ້ນເກົ່າໄປເລີຍ. ອັນນັ້ນ ແລ້ວຄ່ອຍລົມກັນລະກັນ ອັນນີ້ເນາະ ເລື່ອງຂໍ້ມູນ ເພາະວ່າຕອນນີ້ໜ່ວຍຂອງເຮົາເນາະ ກຸ່ມເຮົາກໍຍັງບໍ່ທັນໄດ້ສົ່ງມອບເທື່ອເນາະ ຕອນນີ້ເນາະ. ໂດຍ ໂດຍ. ບໍ່ ຕ້ອງເຮັດທຸກຢ່າງໃຫ້ມັນຮຽບຮ້ອຍ ມາສົ່ງມອບກ່ອນ. ເຮັດສົ່ງມອບກ່ອນເນາະອາຈານ ຈຶ່ງມອບໂປຣແກຣມ. ເພາະວ່າເວລາສົ່ງມອບມັນຕ້ອງມີໂປຣແກຣມມີຫຍັງມາພ້ອມນະ. ໂອ້ ສົ່ງມອບພ້ອມກັນວັນພຸດເລີຍເນາະ ແມ່ນບໍ່ອາຈານ? ຈະເອົາວັນພຸດກໍໄດ້ ແລ້ວແຕ່ພວກນ້ອງເຮັດໃຫ້ມັນແລ້ວ ກຽມມັນແລ້ວຫັ້ນ ຫຼືວ່າສົ່ງມອບໄວກວ່ານັ້ນກໍໄດ້ ບໍ່ເປັນຫຍັງ. ສົ່ງມອບແລ້ວກໍນັດເຈີລົມກັນຕ່າງຫາກ ອັນນັ້ນຄືມັນຄົນລະຢ່າງກັນໄດ້ ບໍ່ເປັນຫຍັງ. ພໍສົ່ງມອບມັນກໍສົ່ງມອບໃຫ້ຄົບແລ້ວ. ເວລາສົ່ງມອບເອກະສານແນ່ນອນແຫຼະ ຕ້ອງຄົບທຸກຢ່າງ ທັງຊອດໂຄດ ທັງຫຍັງ ທຸກຢ່າງ ໂຄດ ທັງແທັສ ຫຍັງຕ່າງໆຫັ້ນແຫຼະ ມັນ ແຫຼະ. ໂດຍ ໂດຍ ມີປະມານນີ້ແຫຼະອາຈານ. ດຽວເອກະສານພາຍນອກພາຍໃນພ້ອມບໍ່ອາຈານ? ເອກະສານທຸກຢ່າງ ເລີ່ມຕັ້ງແຕ່ສັນຍາເນາະ requirement internal design external design test case ຄູ່ມື test case ແລ້ວກໍເອກະສານມອບຮັບ. ເອກະສານມອບຮັບ ເຊັນມອບຮັບ. ຕ້ອງເຊັນມອບຮັບຮຽບຮ້ອຍ. ໂດຍ. ນັ້ນຄ່ອຍມາສົ່ງເນາະ. ໂດຍ ເອກະສານ ອັນເຮັດຄູ່ມືເຮັດຕາມລະບົບປັດຈຸບັນເລີຍບໍ່ອາຈານ? ກໍລະບົບເອກະສານຂອງລະບົບເຮົານີ້ແຫຼະ ລະບົບທີ່ເຮົາເຮັດນີ້. ໂອ້ ໂດຍ ໂດຍ ແລ້ວຕົວເພີ່ມນີ້ຕ້ອງເຮັດເອກະສານຕົວໜຶ່ງຕ່າງຫາກ ຫຼືວ່າເອົາເພີ່ມຕາມລະບົບ ເພີ່ມຕາມນັ້ນເລີຍ ເພີ່ມຕາມຄູ່ມືນັ້ນເລີຍ ຄວນເພີ່ມຕົວໃດ? ບໍ່ມີເພີ່ມຕິ ມີແຕ່ເຮັດຕາມ requirement ນີ້ນະ ມັນ ອໍ ໂດຍ ຕາມຫັ້ນແຫຼະ ໄອ້ຕົວເພີ່ມ ຕໍ່ໄປ ຕາມລະບົບທີ່ເຮົາເຮັດນີ້ແຫຼະ. ຕົວແນະນຳລຸ້ນເກົ່ານີ້ເອົາເຮັດເອກະສານອີກຕົວ ອີກສະບັບໜຶ່ງຕ່າງຫາກຫວາ? ອັນນັ້ນຕ່າງຫາກ ອັນນັ້ນຄືເປັນ ເອີ້ນວ່າເປັນຂໍ້ແນະນຳບໍ ຫຼືວ່າເປັນອັນ ອໍ ເອກະສານ ອັນນີ້ວ່າ ອໍ ໂດຍ ໂດຍ ໂດຍ. ຄືອັນແນະນຳລຸ້ນເກົ່າກັບການເຮັດ field work ຂອງເຮົາ ມັນຄົນລະເລື່ອງເນາະ ມັນຄົນລະຢ່າງກັນ. ຄືວ່າລຸ້ນເກົ່າເຂົາຊິມາເຮັດຕໍ່ຈາກເຮົາ ເພາະສະນັ້ນຄືເຮົາຫຼັງຈາກທີ່ເຮັດມາແລ້ວ ເຈີບັນຫາອັນໃດ ມັນມີບັນຫາອັນໃດ ໄດ້ບໍ່ໄດ້ເນາະ ມີຄຳແນະນຳແນວໃດ ອັນນັ້ນຄືໝາຍຄວາມວ່າເອົາມາແນະນຳລຸ້ນນ້ອງ ລຸ້ນເກົ່ານີ້ຕໍ່ເນາະ. ໂດຍ ໂດຍ. ແຕ່ວ່າການສົ່ງມອບ field work ນັ້ນຄືມັນເປັນວຽກຂອງເຮົາ ມັນເປັນວິຊາໜຶ່ງຂອງເຮົາ. ໂດຍ. ອາຈານສຸກສະຖອນ ເຊີນອາຈານ. ຂຽນອັນນັ້ນຊະ ຂຽນເປັນຂໍ້ຄົງຄ້າງ ແລະ ແນວທາງໃນການພັດທະນາຕໍ່ນະ ວ່າຂໍ້ຄົງຄ້າງທີ່ວ່າຈາກ requirement ເນາະ ຂອງເຮົາຍັງບໍ່ແລ້ວ ທີ່ວ່າ requirement ມັນມີມາຫຍັງແດ່ ແລ້ວເຮົາເຮັດຍັງບໍ່ແລ້ວຫຍັງແດ່ເນາະ ແລ້ວຖ້າວ່າເຮົາຊິພັດທະນາຕໍ່ ເຮົາພັດທະນາຕໍ່ຕົວໃດເນາະ ໃຫ້ຂຽນຕົວນັ້ນມາໃຫ້. ເອກະສານອີກສະບັບໜຶ່ງຕ່າງຫາກເນາະ. ຂຽນເປັນອັນໜຶ່ງຕ່າງຫາກເລີຍເນາະ. ໂດຍ ໂດຍ ໂດຍ. ແມ່ນ ແມ່ນ. ດຽວວັນພຸດສົ່ງມອບ 5 ໂມງຄືເກົ່າບໍ່ອາຈານ? 5 ໂມງເຄິ່ງຄືເກົ່າເນາະ? ກະແລ້ວແຕ່ສະດວກ. ຢ້ານອາຈານ ໄດ້ ໄດ້ ແລ້ວແຕ່ເຮົາ ແລ້ວ ເຮົາແລ້ວ ຢ້ານອາຈານບໍ່ຢູ່. ກະດຽວນັດກັນຕາມຫຼັງໄດ້ ອັນນີ້ບໍ່ເປັນຫຍັງເນາະ. ໂດຍ ໂດຍ. ເວລາ ຄັນວ່າຊິເອົາ 5 ໂມງເຄິ່ງ ກະນັດຕອນນີ້ອາດຈະ 5 ໂມງເຄິ່ງໄວ້ກ່ອນກະໄດ້ ແລ້ວແຕ່ ເວ ຫຼືວ່າເວລາດຽວຄ່ອຍມາເບິ່ງຕາມຫຼັງກໍໄດ້ ແລ້ວແຕ່ ອາດຈະມາຕອນສວຍຕອນຫຍັງກໍໄດ້ ມາສົ່ງມອບ ບໍ່ເປັນຫຍັງ. ເວລາມາລົມກັບລຸ້ນນ້ອງຫັ້ນກໍຄືຈະນັດຄົນລະມື້ກໍໄດ້ ບໍ່ຈຳເປັນຕ້ອງມື້ດຽວກໍໄດ້ ຫຼືວ່າ ໂອ້ ມື້ດຽວຫັ້ນແຫຼະ ມັນສະດວກ ສົ່ງມອບແລ້ວກໍລົມເລີຍກໍໄດ້ ແລ້ວແຕ່. ໂດຍ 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 ມີປະມານນີ້ແຫຼະອາຈານ. ເຈົ້າ ກໍຊັ້ນ ທາງຜູ້ທີ່ຈະພັດທະນາຕໍ່ນີ້ ມີອັນໃດສົນໃຈຢາກຖາມກ່ອນບໍ່ຕອນນີ້? ທາງລຸ້ນເກົ່າ. ດຽວ ລຸ້ນເກົ່າ ລຸ້ນເກົ່າມີສາມຄົນອາຈານ. ນັ້ນລະ ໃນທີມມີສາມຄົນ. ໂດຍ ມີໃຜຢາກຖາມຫຍັງບໍ່? ໂພຄຳ ເຊຍຢາງ ວົງດາວເພັດ. ເຈົ້າ ອາຈານ ອັນ ຍັງບໍ່ທັນໄດ້ມີຄຳຖາມນະ ຂໍອັນໄປສຶກສາເບິ່ງອັນລະບົບທີ່ເພິ່ນພັດທະນາມາກ່ອນ ວ່າມັນມີໜ້າຕາ ມີອັນຄວາມຕ້ອງການເປັນອັນໃດ ວ່າຕົວໃດທີ່ມັນສົມບູນ ແລະ ຍັງບໍ່ສົມບູນ ຂໍເບິ່ງຂໍ້ມູນກ່ອນອາຈານ ແລ້ວຈຶ່ງຊິຖາມຄືນ. ໂອ້ ອັນນັ້ນໄດ້ບໍ່ ຖ້າສົ່ງມອບເອກະສານເຮັດອັນຄູ່ມືການນຳໃຊ້ແລ້ວ ຈຶ່ງຂໍເບິ່ງອາຈານຄຳເພັດກໍໄດ້ ເອົາໄວ້ສົ່ງມອບເອກະສານກ່ອນຊະ ເພາະວ່າຍັງບໍ່ ໄດ້ ບໍ່ເປັນຫຍັງ ຄືບໍ່ເປັນຫຍັງ ຂອງແມັກກໍເຮັດເອກະສານຫຍັງໃຫ້ຮຽບຮ້ອຍແລ້ວ ຄ່ອຍສົ່ງມອບແລ້ວກັນເນາະ. ໂດຍ ໂດຍ ສ່ວນຂໍ້ມູນເບື້ອງຕົ້ນ ເລື່ອງ requirement ຄວາມຕ້ອງການຫຍັງຕ່າງໆຫັ້ນ ມັນຈະມີອີກລຸ້ນໜຶ່ງທີ່ເຮັດຢູ່ກ່ອນໜ້ານັ້ນເນາະ ໝາຍຄວາມວ່າລຸ້ນ ຈະເປັນລຸ້ນ ບໍ່ແນ່ໃຈລຸ້ນເຈັດບໍ ຫຼືລຸ້ນຫົກນີ້ ທີ່ເຮັດຢູ່ກ່ອນໜ້ານັ້ນເນາະ. ຫຼັງຈາກນັ້ນຈະມີລຸ້ນແປດຂອງເຮົານີ້ມາເຮັດຕໍ່ເນາະ. ເພາະສະນັ້ນເລື່ອງຄວາມຕ້ອງການມັນຈະຄ້າຍໆກັນຢູ່ແລ້ວເນາະ ມັນອາດຈະມີບາງອັນເພີ່ມມາ ອາດຈະມາເບິ່ງຄວາມຕ້ອງການຫັ້ນກ່ອນກໍໄດ້ຕອນນີ້ເນາະ ວ່າໃນລະບົບເຂົາຢາກໄດ້ຫຍັງແດ່ ໄປສຶກສາເລື່ອງຄວາມຕ້ອງການກ່ອນກໍໄດ້ ບໍ່ເປັນຫຍັງ. ເຊິ່ງເອກະສານນຳອາຈານນີ້ມີເນາະ ມາຢືມໄດ້ເນາະ. ພໍດີຫາເຫັນລະ ລະບົບການຈັດການພະລັງງານເນາະ ຂອງລຸ້ນອ້າຍທີ່ເຮັດກ່ອນໜ້ານີ້ ເຫັນລະເນາະ. ຫຼັງຈາກນັ້ນ ຫຼັງຈາກໄດ້ມາລະ ອາດຈະເອົາມາເບິ່ງ ແລ້ວກໍໄປເບິ່ງ ພໍທາງກຸ່ມຂອງລຸ້ນແປດຂອງແມັກນີ້ສົ່ງມອບມາ ກໍເອົາໄປເບິ່ງເພີ່ມ ກໍຄືມັນອາດຈະມີບາງອັນທີ່ມັນເພີ່ມຂຶ້ນມາບໍ ຕົວຢ່າງນັ້ນນີ້ເນາະ. ຕົວໃດຄວນເພີ່ມ ຕົວໃດບໍ່ຄວນເພີ່ມ. ປະມານນີ້ແຫຼະ ອາຈານ. ມີຫຍັງຖາມເພີ່ມບໍ່ ຫຼືວ່າອາຈານທ່ານມີຫຍັງແນະນຳເພີ່ມບໍ່? ອາຈານເປີດໄມແດ່ອາຈານ ອາຈານທ່ານເປີດໄມແດ່. ໂອ້ ໂທດ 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 ເວົ້າແຕ່ຝອຍ. ກະຄືດອກເຕີຄຳເພັດເວົ້າແຫຼະ ມັນເປັນສອງປະເດັນເນາະ ໜຶ່ງກໍຄືຕົວມອບເຟຣມເວີກກັນຕ່າງຫາກ ອັນນີ້ຄືເປັນການມອບໃຫ້ລຸ້ນນ້ອງເຮັດຕໍ່ນີ້ຕ່າງຫາກເນາະ ຄື ໂດຍ ນັ້ນຄືການຈະເຮັດຕໍ່ນີ້ ເພາະວ່າວັດຖຸປະສົງຂອງການນຳສະເໜີນີ້ ຄືຢາກໃຫ້ພວກເຮົາ ລຸ້ນນ້ອງຫັ້ນນະ ແລະມາຮັບເຮັດຕໍ່ຂອງລຸ້ນອ້າຍເນາະ ໃຫ້ມັນສົມບູນ. ສະນັ້ນຄືແມັກກໍຕ້ອງໄດ້ໄປເບິ່ງວ່າ ຫຼັງຈາກເຮົາມອບແລ້ວ ຫຼືວ່າຈາກສະຫຼຸບໃຫ້ມັນໄດ້ວ່າຕົວໃດມັນທີ່ requirement ທີ່ເຮົາເຮັດໄປຕົກລົງກັບບໍລິສັດຫັ້ນນະ ໃນອົງກອນເຂົາຫັ້ນນະ ວ່າຈະເຮັດໃຫ້ຕົວໃດມັນມີຂະໜາດສ່ຳໃດ ຕົວໃດເຮົາເຮັດໄດ້ແລ້ວສົມບູນ ຕົວໃດຍັງບໍ່ທັນແລ້ວ ຫຼືວ່າຍັງແລ້ວບໍ່ດີ ຫຼືວ່າຍັງຊິເຮັດຫຍັງຕໍ່ ຕ້ອງໄດ້ອະທິບາຍໃຫ້ລຸ້ນນ້ອງຟັງເນາະ ແລ້ວກະລາຍງານຕ່າງໆທີ່ມັນຍັງຂາດຫຍັງຕ່າງໆ ພວກນັ້ນກໍຕ້ອງໄດ້ລາຍງານໃຫ້ນ້ອງລຸ້ນຕໍ່ໄປຟັງ ເພາະວ່າລຸ້ນນ້ອງຊິໄດ້ເຮັດຕໍ່ ເພາະວ່າໂຕໂປຣແກຣມໂຕນີ້ນະ ກໍຄືທາງຄະນະເພິ່ນກໍຕ້ອງການເນາະ. ໂດຍ ສະນັ້ນຄືເຮົາກໍຢາກໃຫ້ມັນອອກມາໃຫ້ມັນສົມບູນເນາະ. ສະນັ້ນຄືຢາກໃຫ້ລຸ້ນເກົ້ານີ້ ລຸ້ນ 10 ນີ້ ລຸ້ນເກົ້າເນາະ ພັດທະນາຕໍ່ ຄັນສົມມຸດວ່າມັນໄດ້ໄປຮອດໃສແລ້ວນະເນາະ. ມີແຕ່ວ່າມອບໃຫ້ແມັກຫັ້ນລອງເບິ່ງວ່າເຮັດແນວໃດຊິຊ່ວຍໃຫ້ລຸ້ນນ້ອງເຂົາເຮັດຕໍ່ໃຫ້ມັນໄດ້ສົມບູນໄດ້ ກໍຄືນ້ອງກໍຕ້ອງເອົາຂໍ້ມູນໃຫ້ເຂົາ. ຢ່າງນັ້ນກໍຄືລຸ້ນນ້ອງນີ້ກໍຕ້ອງໄປເອົາຂໍ້ມູນຈາກອາຈານສົມພອນບໍ ທີ່ເພິ່ນເປັນເຈົ້າຂອງໂຄງການຫັ້ນນະ ເພີ່ມເຕີມອີກວ່າທີ່ລຸ້ນອ້າຍເຮັດມານີ້ນະ ມັນໂອເຄແລ້ວບໍ່ເນາະ. ຫຼັງຈາກ ຄັນບໍ່ໂອເຄ ຍັງສ່ວນໃດຊິປັບປຸງກໍພັດທະນາກັນຕໍ່ ອາຈານວ່ານະເນາະ. ເຈົ້າ ກະຫຼັງຈາກທີ່ໄດ້ທາງລຸ້ນ ທາງແມັກນີ້ເນາະ ສົ່ງມອບຫຍັງຮຽບຮ້ອຍແລ້ວ ມັນກໍຈະໄດ້ຄູ່ມື ໄດ້ຫຍັງ ໄດ້ເອກະສານ ໄດ້ໜ້າຕາການໃຊ້ງານຂອງໂປຣແກຣມມາເນາະ. ເຮົາກໍຊິເອົາໜ້າຕາໂປຣແກຣມຕ່າງໆພວກນີ້ລົງໄປຄອນເຟີມກັບທາງ ເອີ້ນວ່າຫຍັງ ທາງຈັດຕັ້ງເນາະ ພວກເກັບກຳຂໍ້ມູນພະນັກງານນີ້ເນາະ ວ່າໂອເຄບໍ່ ຕອນນີ້ມັນມີລາຍງານແນວນີ້ ເພື່ອມີຫຍັງເຂົາຢາກໄດ້ເພີ່ມ ເຂົາຈະໄດ້ແນະນຳເພີ່ມເນາະ. ຖ້າເຫັນໜ້າຕາຕ່າງໆ ແລ້ວມັນຊິເປັນການດີ ເຂົາກໍຊິຮູ້ວ່າ ໂອ້ ອັນນີ້ຄືຂໍ້ມູນທີ່ເຂົາຕ້ອງການ ເຂົາຢາກໄດ້ ຢາກມີ ຕົວຢ່າງນັ້ນນະເນາະ ຫຼືວ່າເວລາທີ່ເຂົາເຫັນລາຍງານຕ່າງໆ. ຄວາມຈິງໂຕຟີລເວີກຂອງແມັດນີ້ ຖ້າມັນສົມບູນເນາະ ຄັນຟີລເວີກສົມບູນ ມັນກໍຕ້ອງໄປໃຫ້ເຂົາໃຊ້ງານ ແລ້ວກໍ ເຈົ້າ ທົດສອບວ່າມັນໄປໄດ້ຕາມຄວາມຕ້ອງການບໍ່ ແລ້ວເຂົາກໍເຊັນຮັບເອົາວ່າ ໂອເຄ ຕາມ requirement ທີ່ເຂົາສະເໜີມາ ຫຼືວ່າເຊັນສັນຍາກັນຫັ້ນເນາະ ທຳມະດາເນາະ. ແມ່ນແຫຼະ. ເພາະວ່າອັນນີ້ກໍຄືຕ້ອງໄດ້ສົ່ງໃຫ້ທາງນັ້ນແຫຼະ ຕ້ອງທາງນັ້ນແຫຼະເປັນຄົນເຊັນເນາະ ເຊັນວ່າ ໂອເຄ ຮັບຮອງ ເວລາສົ່ງມອບເດ້. ຢ່າລືມໃນເວລາສົ່ງມອບ ມັນຕ້ອງມີການສົ່ງມອບ ໝາຍຄວາມວ່າລູກຄ້າຕ້ອງເຊັນຍອມຮັບວ່າຊອບແວທີ່ເຮົາເຮັດມານີ້ຄືຕົງຕາມຄວາມຕ້ອງການຂອງເຂົາເຈົ້າ ຄືເປັນຊອບແວທີ່ເຂົາຢາກໄດ້ ເຂົາຈັ່ງເຊັນຮັບເດ້. ຖ້າເຮັດໄປແລ້ວບໍ່ຖືກຕ້ອງ ບໍ່ຕາມທີ່ເຂົາຢາກໄດ້ ບໍ່ຖືກຕ້ອງຕາມນັ້ນເນາະ ສະແດງວ່າເຂົາບໍ່ເຊັນ ຖ້າເຂົາບໍ່ເຊັນ ຖືວ່າເຮົາບໍ່ຜ່ານເດ້. ເພາະວ່າວິຊານີ້ຄືຜ່ານບໍ່ຜ່ານ ຂຶ້ນຢູ່ທີ່ລູກຄ້າ ບໍ່ແມ່ນຂຶ້ນຢູ່ທີ່ອາຈານເດີເນາະ. ເພາະສະນັ້ນຕອນນັ້ນ ອາຈານສົມພອນເປັນທີ່ປຶກສາ ລູກຄ້າກໍຄືທີ່ເປັນຈັດຕັ້ງຫັ້ນແຫຼະເນາະ ທາງ ຄປສ ຫັ້ນ. ອາດຈະແມ່ນ. ອັນນີ້ເຮົາກໍຕ້ອງໄດ້ເອົາໄປ ປົກກະຕິແລ້ວເຮົາບໍ່ຮູ້ວ່າຕອນນີ້ໄດ້ເອົາໄປຕິດຕັ້ງໃຫ້ເຂົາລອງໃຊ້ຫຼືຍັງ ໃຫ້ເຂົາທົດສອບຫຼືຍັງ? ຮັລໂຫຼ ແມັກ ແມັກ ໄດ້ຍິນບໍ່ນໍ? ຫຼຸດໄປແລ້ວ. ຫຼຸດ. ບໍ່ແມ່ນເນັດຫຼຸດບໍ່ອາຈານ? ສົງໄສເນັດຫຼຸດໄປລະ. ສົງໄສໄປຢູ່ຮ້ານກາເຟແລ້ວເຂົາໄລ່ໜີບໍ່ຈັກ ບໍ່ກິນຂອງເຂົາ. ກະດຽວນ້ອງຊິກວດສອບເບິ່ງອີກລະກັນເນາະ ວ່າຕອນນີ້ ມາລະ ມາພໍດີ. ແມັກໄດ້ຍິນບໍ່? ຮັລໂຫຼ ແມັກ. ແມັກໄດ້ຍິນບໍ່? ໂດຍ ໄດ້ຍິນແລ້ວ. ແມັກ ລະບົບຫັ້ນໄດ້ເອົາໄປຕິດຕັ້ງໃຫ້ລູກຄ້າທົດລອງໃຊ້ງານຫຼືຍັງ? ຍັງ ຍັງ. ຍັງ. ຖ້າຍັງ ຕ້ອງໄດ້ເອົາໄປຕິດຕັ້ງໃຫ້ເຂົາທົດລອງໃຊ້ງານກ່ອນໃດ໋ ສົ່ງມອບບໍ່ທັນໄດ້ໃດ໋. ໝາຍຄວາມວ່າຕ້ອງໃຫ້ເຂົາໄປທົດສອບ ໃຫ້ເຂົາເທສກ່ອນເນາະ. ເພາະພວກນ້ອງຕ້ອງເອົາລະບົບໄປຕິດຕັ້ງ ແລ້ວໃຫ້ເຂົາທົດສອບໃຊ້ ແລ້ວຈະມີປຶ້ມຄູ່ມືການເທສເຄສເນາະ ໃຫ້ເຂົາລອງໃຊ້ເນາະ. ພໍເຂົາເທສຟັງຊັນຕ່າງໆທີ່ມັນວ່າ ໂອເຄ ມັນຜ່ານ ເຂົາຕ້ອງໄດ້ເຊັນຢູ່ໃນປຶ້ມເທສເຄສຫັ້ນໃດ໋. ອັນນັ້ນຄືໝາຍຄວາມວ່າເປັນການຍອມຮັບຂອງລູກຄ້າເນາະ. ຖ້າເຂົາທົດສອບທຸກຢ່າງຜ່ານເນາະ ເຂົາເຊັນຜ່ານທຸກອັນ ກໍສະແດງວ່າ ລະບົບຫັ້ນມັນຜ່ານຕາມຄວາມຕ້ອງການຂອງເຂົາ ແລ້ວກໍຄົບຕາມຄວາມຕ້ອງການຂອງເຂົາ ຕົວຢ່າງນັ້ນ ແລ້ວຄ່ອຍເຊັນຍອມຮັບໄດ້ເດ້. ປຶກສາອາຈານ ຕ້ອງໃຫ້ອາຈານພອນໄຊເນາະ ເປັນຜູ້ກວດ. ບໍ່ແມ່ນອາຈານພອນໄຊແຫຼະ ບໍ່ແມ່ນອາຈານທີ່ປຶກສາ ຕ້ອງລູກຄ້າ. ກໍ ອາຈານພອນໄຊແຫຼະ. ຄະນະ ຄະນະຫວາ? ຂອງເຮົາຄະນະຫຼືພາກ? ຄະນະ ເພາະພວກພ້ອມເບິດຄະນະເລີຍນະອາຈານ. ຖ້າຄະນະກໍຕ້ອງໄດ້ເອົາໄປຕິດຕັ້ງໃຫ້ທາງຄະນະໃຊ້ເດ້. ລູກຄ້າຂອງເຮົາເປັນຄະນະແມ່ນບໍ່? ທຸກພາກເລີຍນະອາຈານ. ຮະ? ເບິດຄະນະນະ ອ້ອມຄະນະເລີຍນະອາຈານ. ເບິ່ງຕອນເຊັນສັນຍາຫັ້ນເດ້ ແມ່ນໃຜເຊັນ? ອາຈານສົມພອນ ເຊັນສັນຍາ ຕົວເຊັນສັນຍາ. ອາຈານສົມພອນເປັນແອັດໄວເຊີ. ທາງພາກ ອາຈານທາງສິດ ອາຈານສົມພອນ ອາຈານພອນໄຊເປັນແອັດໄວເຊີ. ເບິດຄະນະອາຈານ ອ້ອມຄະນະເຮົາຫັ້ນແຫຼະ. ຖ້າຄະນະກໍຕ້ອງແບບຕິດຕັ້ງ ແລ້ວໄປໃຫ້ອັນຈັດຕັ້ງ ອັນທົດລອງໃຊ້ນະ ທົດສອບຈົນກວ່າເຂົາຈະບອກ ໂອເຄ ທົດສອບແລ້ວ ແລ້ວເຮົາຈັ່ງສົ່ງ ເຮົາຈັ່ງມອບຮັບ. ໂດຍ ໂດຍ ໄດ້ ຕ້ອງເຂົ້າໄປຫາອາຈານສົມພອນພຸ້ນແຫຼະ. ເສັດແລ້ວລະ ເຮົາມາ ເຮົາມອບຮັບເລີຍ ລູກຄ້າມາ ອາຈານສົມພອນ. ໂດຍ ໂດຍ. ທາງອາຈານພອນໄຊຫັ້ນເນາະ ວ່າຕອນນີ້ຊອບແວຂອງເຮົາຕ່າງໆ ເຮົາເຮັດມາແລ້ວແລ້ວເນາະ ໂດຍ ເອກະສານເຮົາແລ້ວໝົດແລ້ວບໍ່? ຖ້າແລ້ວໝົດແລ້ວ ພະນັກງານເພິ່ນວ່າແລ້ວໝົດແລ້ວເນາະ ຍັງເຫຼືອແຕ່ທົດສອບ ຍັງເຫຼືອແຕ່ຂັ້ນຕອນລູກຄ້າ ທີ່ເຮົາຈະຕ້ອງໄດ້ເອົາໄປຕິດຕັ້ງໃຫ້ລູກຄ້າຫັ້ນທົດສອບເນາະ. ພວກນ້ອງກໍອາດຈະເອົາໄປຕິດຕັ້ງຢູ່ໃນເຄື່ອງໃດເຄື່ອງໜຶ່ງໃຫ້ເພິ່ນທົດສອບ ທົດລອງໃຊ້ນະ. ໂດຍ. ຢູ່ຫັ້ນກໍມີສາມສີ່ຄົນນີ້ແຫຼະ ຢູ່ໃນຈັດຕັ້ງເພິ່ນຫັ້ນນະ ເພິ່ນກໍຊິໃຫ້ເຂົາເຈົ້າຫັ້ນທົດລອງໃຊ້ຢູ່ຫັ້ນແຫຼະນະ. ໂດຍ ໂດຍ. ລອງປຶກສາເພິ່ນເບິ່ງເພີ່ມເດີ. ໂດຍ. ເພາະວ່າຖ້າລູກຄ້າທົດສອບແລ້ວ ຜ່ານ ທົດສອບຕາມເທສເຄສຕ່າງໆ ຖ້າມັນຜ່ານຫຍັງຕ່າງໆຮຽບຮ້ອຍແລ້ວ ນັ້ນຄືໝາຍຄວາມວ່າມອບຮັບໄດ້. ໂດຍ. ຄືຂອງເມື່ອກີ້ນີ້ເນາະ ຄືຂອງລະບົບການຈັດການ ການຈັດການເລື່ອງອຸປະກອນຂອງຂະແໜງໄອທີເມື່ອກີ້ນີ້ເນາະ ເຂົາສ້າງມາແລ້ວ ເຂົາກໍຕ້ອງໄດ້ໄປຕິດຕັ້ງໃຫ້ຄົນໃນພະແນກເຂົາຫັ້ນໃຊ້ ທົດສອບໃຊ້ໂປຣແກຣມຕ່າງໆຫັ້ນເນາະ ເຊັ່ນວ່າເຂົາວ່າໂອເຄ ມັນໄດ້ລະ ນີ້ຄືຊອບແວທີ່ເຂົາຕ້ອງການ ເຂົາເຖິງຈະເຊັນໃຫ້. ເພາະສະນັ້ນ ຊ່ວງທີ່ເຮົາເອົາໄປຕິດຕັ້ງໃຫ້ເຂົາທົດສອບ ຝັ່ງນີ້ກໍມາອະທິບາຍຕໍ່ໃຫ້ລຸ້ນນ້ອງຫຍັງຕ່າງໆຫັ້ນໄດ້ເນາະ. ຖ້າວ່າມັນວັນພຸດບໍ່ທັນສົ່ງມອບກໍບໍ່ເປັນຫຍັງ ອາດຈະຊ້າໄປໜ້ອຍໜຶ່ງກໍໄດ້ ບໍ່ເປັນຫຍັງ. ໂດຍ ຕ້ອງແກ້ໄຂໃໝ່. ມີແຕ່ວ່າເຮົາກຽມທຸກຢ່າງໃຫ້ມັນຮຽບຮ້ອຍ ສະແດງວ່າຕອນນີ້ເຮົາເຮັດຮຽບຮ້ອຍແລ້ວ ເຫຼືອແຕ່ທົດສອບນີ້ແຫຼະ. ຖ້າທົດສອບແລ້ວ ທາງນັ້ນໂອເຄແລ້ວ ກໍຖືວ່າສົ່ງມອບໄດ້ ຕົວຢ່າງນັ້ນ. ໂດຍ ໂດຍ. ເນາະ ກໍຊິມີແນວນີ້. ໂດຍ ຂອບໃຈ. ໂດຍ ຕ້ອງໄດ້ກັບປັບແກ້ໃໝ່ຫຼາຍເຕີບ. ອາຈານທ່ານອື່ນມີໃຜສົນໃຈຢາກຖາມຫຍັງເພີ່ມບໍ່ ຫຼືວ່ານັກສຶກສາເຮົາມີໃຜສົນໃຈຢາກຖາມເພີ່ມບໍ່? ຕອນນີ້ຍັງເທື່ອອາຈານ. ອັນນີ້ເນາະ ຖ້າບໍ່ມີຫຍັງກະ ອາຈານກໍຈະສະຫຼຸບແລ້ວກັນເນາະ ສະຫຼຸບ ໂດຍ. ຂອງລະບົບຂອງເຮົານີ້ເນາະ ອັນທີໜຶ່ງກໍຄືອາຈານແນະນຳເມື່ອກີ້ນີ້ແຫຼະ ຄືໄປຕິດຕັ້ງໃຫ້ລູກຄ້າທົດສອບເນາະ ຫຼັງຈາກນັ້ນໃຫ້ເຂົາເຊັນ ແລ້ວກໍເອົາມາມອບຮັບເນາະ ແລ້ວຊ່ວງທີ່ລູກຄ້າທົດສອບຫຍັງຕ່າງໆພວກນີ້ ເຮົາກໍຈະມາແນະນຳລຸ້ນນ້ອງເນາະ ລຸ້ນເກົ່ານີ້ ກໍຄືມັນອາດຈະຂຽນເປັນເອກະສານວ່າມັນມີຂໍ້ຄົງຄ້າງຫຍັງຕ່າງໆຫັ້ນເນາະ ພ້ອມ ໂດຍ. ມາອະທິບາຍໃຫ້ກັບລຸ້ນເກົ່ານີ້ເນາະ ວ່າລະບົບຂອງເຮົາມັນເປັນແນວໃດ ມັນຄ້າງຄາອັນໃດໄປ ແລ້ວເພິ່ນມີການແນະນຳອັນໃດແນວໃດເພີ່ມເນາະ ໃນຊ່ວງທີ່ເຮົາລໍຖ້າໃຫ້ຝັ່ງນັ້ນເທສ ເຮົາຕ້ອງໃຫ້ເວລາເພິ່ນເທສປະມານອາທິດໜຶ່ງນີ້ແຫຼະ ຕົວຢ່າງນັ້ນນີ້ເນາະ ໄປລົງເພິ່ນວ່າໃຫ້ທົດສອບຢູ່ປະມານອາທິດໜຶ່ງ ຕົວຢ່າງນັ້ນນີ້ເນາະ ແລ້ວລຸ້ນເກົ່າເຂົາຈະໄດ້ເລີ່ມເຮັດຕໍ່ ເລີ່ມສຶກສາ ເລີ່ມເຮັດຕໍ່ໄດ້ເນາະ ຈາກນັ້ນ ທາງນັ້ນແລ້ວ ເຮົາກໍຄືຄ່ອຍມາສົ່ງມອບໃຫ້ທາງໜ່ວຍງານເນາະ. ໂດຍ. ສົມມຸດມີແຕ່ເອກະສານຊື່ໆຕິອາຈານ ບໍ່ໄດ້ເຊັນຫຍັງຕິ ມີແຕ່ໄປເຊັນນຳອັນບໍລິສັດທີ່ເຮົາໄປເຮັດໃຫ້ຕິບໍ່ອາຈານ? ຕ້ອງເອົາລະບົບໄປຕິດຕັ້ງໃຫ້ເຂົາທົດສອບ ແລ້ວກໍເຊັນຮຽບຮ້ອຍ. ບັດເຊັນມອບຮັບກໍຄື ກໍຈະມີເຊັນ ກໍຄືຝັ່ງເຮົາກໍຈະເປັນຫົວໜ້າພາກເຊັນເນາະ ຝັ່ງເຂົາກໍຈະເປັນຫົວໜ້າຂອງເຂົາ ເປັນຜູ້ເຊັນຮັບ. ໂດຍ ໂດຍ. ສ່ວນເຊັນເອກະສານຕ່າງໆ ຕົວຢ່າງເອກະສານ requirement ເອກະສານ internal design external design test case ຄູ່ມືຕ່າງໆພວກນີ້ເນາະ ວ່າເຊັນຮັບຮູ້ນຳກັນຫັ້ນ ກໍຄືໝາຍຄວາມວ່າ advisor ກັບຜູ້ດູແລໄອທີຂອງລູກຄ້າເປັນຜູ້ເຊັນເນາະ ເຊັນສັນຍາກັບເຊັນມອບຮັບ ກໍຄືໝາຍຄວາມເປັນຫົວໜ້າຂອງລູກຄ້າກັບຫົວໜ້າພາກເຮົາ. ໂດຍ ໂດຍ ໂດຍ. ແລ້ວມີມາພາກນີ້ມີແຕ່ວ່າມອບເອກະສານຊື່ໆ ແມ່ນບໍ່ອາຈານ? ເວລາມອບກໍຄື ໝາຍຄວາມເວລາມອບກໍຄື ເອົາເອກະສານມາມອບ ເອກະສານຕ້ອງສອງຊຸດເດີ ຢ່າລືມ ເອກະສານທຸກຢ່າງຕ້ອງສອງຊຸດ ແລ້ວໂຄດ ຊອບແວຫຍັງຕ່າງໆຂອງລະບົບຂອງເຮົາເນາະ ຕ້ອງເອົາລົງໃນຊີດີ ຊີດີສອງແຜ່ນ ເພາະເວລາສົ່ງກໍຄືຕ້ອງເອົາທຸກຢ່າງຫັ້ນມາອັນໜຶ່ງ ສົ່ງໃຫ້ລູກຄ້າອັນໜຶ່ງ. ໂດຍ ໂດຍ. ແລ້ວແທັບເລັດກໍຕ້ອງເອັກສະພອດຫຍັງຕ່າງໆມາເນາະ ມີຄູ່ມືການຕິດຕັ້ງຫຍັງ ການນຳໃຊ້ຫັ້ນຄົບເນາະ ຄູ່ມືການນຳໃຊ້ຫັ້ນແຫຼະ. ໂດຍ ໂດຍ ໂດຍ. ມັນນັ້ນເນາະ ອາຈານເນາະ. ໂດຍ ໂດຍ. ເອົາຈັ່ງຊັ້ນບັດນີ້ ເນາະ ກໍຊິມີແນວນັ້ນແຫຼະ. ໂດຍ ໂດຍ. ໂອເຄເນາະ. ໂດຍ. ສຳລັບມື້ນີ້ເນາະ ກໍຂໍຂອບໃຈເນາະ ກັບຜູ້ທີ່ນຳສະເໜີເນາະ ຂໍຂອບໃຈທາງຫົວໜ້າພາກເນາະ ທີ່ເພິ່ນໃຫ້ຕິດຕາມ ແລະກໍຊີ້ນຳເນາະ ຊີ້ແນະຂອງທາງເຮົານີ້ເນາະ. ໂດຍ. ຂໍຂອບໃຈນຳລຸ້ນນ້ອງເນາະ ທີ່ຕິດຕາມ ເພື່ອທີ່ຈະໄດ້ເອົາໄປພັດທະນາຕໍ່ຫັ້ນເນາະ. ຂອບໃຈນຳທຸກຄົນເນາະ ທີ່ຮ່ວມ. ໂດຍ. ເຈົ້າ ກະຖ້າບໍ່ມີຫຍັງເພີ່ມ ກະ ດຽວຊິນັດໃໝ່.